ທີ 13 ແຂວງສະຫວັນນະເຂດ, ສະມາຊິກສະພາປະຊາຊົນແຂວງສະຫວັນນະເຂດ ປະຈຳເມືອງໄຊບູລີ, ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ເມືອງໄຊບູລີທັງໝົດສີ່ຈຸດຄື ບ້ານໜອງສາພັງ ເຂດຮາກຖານກຸ່ມບ້ານແກ້ງກະເບົາ, ບ້ານແກ້ງໂພສີ ເຂດຮາກຖານກຸ່ມບ້ານເວີນ, ບ້ານຊຽງໄຄ ເຂດຮາກຖານກຸ່ມບ້ານຊຽງໄຄ ທີ່ສະໂມສອນຫ້ອງວ່າການເມືອງໄຊບູລີ, ເຊິ່ງນຳໂດຍທ່ານນາງ ຫົງຄຳ ໄຊຍະຄົມ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ການເງິນ, ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13, ທ່ານ ຄາລາໂຊ ຫຼຸຍບົວທອງ ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊບູລີ, ພ້ອມດ້ວຍສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊບູລີອີກສີ່ທ່ານຄື ທ່ານ ບຸນນ້ອຍ ໄຊຍະລາດ, ທ່ານ ສົມບູນ ສີວົງດາວ, ທ່ານ ດວງຕາ ເສນໄຊປັນຍາ ແລະ ທ່ານນາງ ແກ້ວອຸດົມ ແສງວິໄລສັກ. ໂດຍໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກຄະນະພັກ, ຄະນະນຳເມືອງ, ພະນັກງານລັດຖະກອນ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະພັກຮາກຖານກຸ່ມບ້ານ, ພ້ອມດ້ວຍອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດເລືອກຕັ້ງ ຕາມຈຸດທີ່ລົງເຄື່ອນ ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວຄັ້ງນີ້ເພື່ອພົບປະໂອ້ລົມຜູ້ມີສິດເລືອກຕັ້ງ, ໂຄສະນາເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ຮັບຟັງຄຳຄິດຄຳເຫັນຄຳສະເໜີຜູ້ມີສິດເລືອກຕັ້ງໃນການແກ້ໄຂບັນຫາຂໍ້ຫຍຸ້ງຍາກຂອງປະຊາຊົນກ່ຽວກັບການພັດທະນາເສດຖະກິດສັງຄົມຂອງບ້ານ, ກຸ່ມບ້ານ ກໍຄືຂອງເມືອງ, ເພື່ອນຳເອົາບັນຫາຕ່າງໆຂອງປະຊາຊົນໄປນຳສະເໜີຕໍ່ຂັ້ນເທິງພິຈາລະນາແກ້ໄຂຕາມຄວາມເໝາະສົມໃນຂັ້ນຕໍ່ໄປ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງໄຊບູລີ ຈາກທ່ານ ວັນໄຊ ສີປັດໄຈ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຮັບຟັງການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງຮາກຖານກຸ່ມບ້ານ ສີ່ຮາກຖານກຸ່ມບ້ານ ຈາກເລຂາພັກຮາກຖານກຸ່ມບ້ານ, ຮັບຟັງຄຳຄິດຄຳເຫັນຄຳສະເໜີຂອງປະຊາຊົນ ທີ່ຕ້ອງການໃຫ້ຜູ້ແທນແກ້ໄຂບັນຫາທີ່ປະຊາຊົນບໍ່ສາມາດແກ້ໄຂໄດ້ດ້ວຍຕົນເອງ, ເປັນຕົ້ນແມ່ນການແກ້ໄຂບັນຫາພື້ນຖານໂຄງລ່າງທີ່ເປ່ເພ ເຊັ່ນ ເສັ້ນທາງລະຫວ່າງບ້ານຫາບ້ານ, ຂົວ, ອາຄານຮຽນ, ລາຄາຜົນຜະລິດກະສິກຳທີ່ຕົກຕ່ຳ, ລະບົບຊົນລະປະທານທີ່ບໍ່ໄດ້ມາດຕະຖານ, ສັນຍານອິນເຕີເນັດທີ່ບໍ່ທົ່ວເຖິງ, ການຂະຫຍາຍຕາຂ່າຍໄຟຟ້າເພີ່ມເຕີມໃນບາງເຂດ, ການຊຸກຍູ້ສົ່ງເສີມສ້າງມູນຄ່າເພີ່ມໃຫ້ຜົນຜະລິດກະສິກຳຂອງປະຊາຊົນ ແລະ ບັນຫາອື່ນໆທີ່ສຳຄັນອີກຈຳນວນໜຶ່ງ. ໃນກອງປະຊຸມ, ບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຜັດປ່ຽນກັນເຜີຍແຜ່ບາງເນື້ອໃນສຳຄັນຜົນສຳເລັດຂອງປະຊຸມຮອບປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ກອງປະຊຸມຮອບປະຖົມມະລຶກຂອງສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຮັບຮອງເອົາ 11 ມະຕິ ຄື ຮັບຮອງເອົາມະຕິກອງປະຊຸມສະພາປະຊາຊົນແຂວງວ່າດ້ວຍການຮັບຮອງເອົາການເລືອກຕັ້ງປະທານສະພາປະຊາຊົນແຂວງຊຸດທີ 5, ຮັບຮອງເອົາການເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາແຂວງ, ຮັບຮອງເອົາກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ, ການແຕ່ງຕັ້ງປະທານຄະນະກຳມະການ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ຮັບຮອງເອົາການສະເໜີຍົກຍ້າຍພະນັກງານນຳພາຄຸ້ມຄອງຂັ້ນແຂວງ, ຮັບຮອງເອົາບົດລາຍງານແຜນການເຄື່ອນໄຫວວຽກງານ 5 ປີ 2020 ເຖິງ 2030 ຂອງອົງການກວດກາລັດແຂວງ, ຮັບຮອງເອົາບົດລາຍງານວຽກງານແຜນການເຄື່ອນໄຫວວຽກງານ 5 ປີ 2020 ເຖິງ 2030 ຂອງອົງການກວດສອບປະຈຳພາກກາງ 2, ຮັບຮອງເອົາຜົນການເຄື່ອນໄຫວ 5 ປີ 2020 ເຖິງ 2030 ຂອງສານປະຊາຊົນແຂວງ, ຮັບຮອງເອົາຜົນງານການເຄື່ອນໄຫວ 5 ປີ 2020 ເຖິງ 2030 ຂອງອົງການໄອຍະການປະຊາຊົນແຂວງ, ຮັບຮອງເອົາບົດລາຍງານກ່ຽວກັບທິດທາງແຜນການເຄື່ອນໄຫວ, ຜົນການເຄື່ອນໄຫວ 5 ປີ 2020 ເຖິງ 2030 ຂອງສະພາປະຊາຊົນແຂວງຊຸດທີ 5, ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ 5 ປີ 2020 ເຖິງ 2030 ຂອງຄະນະກຳມະການປົກຄອງແຂວງ, ຮັບຮອງເອົາບົດລາຍງານແຜນພັດທະນາເສດຖະກິດສັງຄົມ 5 ປີ, ແຜນງົບປະມານແຫ່ງລັດຂອງແຂວງ 5 ປີ 2020 ເຖິງ 2030 ຂອງຄະນະປົກຄອງແຂວງ.